ນ້ອງອາລິດ ເປັນຈັ່ງໃດ? ໂອ້ ອັນນັ້ນບໍ່ນາງ ກຳລັງຊິໄດ້ເຢັນເນາະ ຈຶ່ງພໍໄດ້ຂຶ້ນມາ ບໍ່ແມ່ນມັນຕາຍແລ້ວບໍ່? ນ້ອງອາລິດວ່າບໍ່ແມ່ນມັນຕາຍແລ້ວບໍ່? ລ້າງແລ້ວບໍ່ນີ້? ລ້າງເລີຍ ລ້າງອີກ ລ້າງອີກ ລ້າງມາກໍຂີ້ຝຸ່ນເດ້. ທຸກຊິຕ້ວຍເດ້. ສະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນ. ປ້າ ຕອນນີ້ເຮົາເດີນທາງມາບ້ານນ້ອງອາລິດ ແຕ່ເບິ່ງສະພາບແຕ່ລະຄົນ ສະພາບແຕ່ລະຄົນ ປ້າ ຝຸ່ນເມື່ອກີ້ນີ້ຂະໜາດເລີຍເນາະ. ມາກັບອັນ ບໍ່ສີຫອມ ແລ້ວກະບໍ່ຕຸກວິຖີລາວ ເພາະວ່າສີຫອມ ເພື່ອຊິເດີນທາງມາຮອດທຸກຄົນ ເບິ່ງເອົາສະພາບ. ໂອ້ ບໍ່ຕຸກກໍກຳລັງທຳຄວາມສະອາດ ເອີ້ນວ່າ ສຸດຍອດເລີຍ ອາບແຫ້ງ ເພິ່ນວ່າຊັກແຫ້ງແລ້ວນີ້. ຫິມະ ຫິມະ ຫິມະຕົກ. ເອົາ ໂອ້ ຄັກເວີຍ ຊື້ພັດລົມໄດ້ມາໃຫ້ ຂອງຝາກ ເອົາມາແຕ່ວິລະພຸ້ນເດ້ນີ້ກະ. ອັນນີ້ ເອົາໄກ່ນີ້ເດີ ຂອງຝາກຂອງຕ້ອນໃຫ້ນ້ອງອາລິດເດ້. ໄດ້ພັດລົມພັດຕາມວາດ ມັນຮ້ອນ ເພິ່ນວ່າອາກາດມັນຮ້ອນ ກໍເລີຍຫາແຟນມາໃຫ້. ເອົາຝຸ່ນມາໃຫ້ເດີ. ອາລິດມີແຟນແລ້ວ. ຮະ ມັນຊິບໍ່ ມັນຊິ ມັນຊິແບບໃດ? ມັນກໍແນວນັ້ນແຫຼະ. ນັ່ງລົງນີ້ກ່ອນ ນັ່ງລົງ. ມີບໍ່ ປັກສຽບຢູ່ນອກມີບໍ່? ປັກສຽບ ບໍ່ມີ ບໍ່ມີ. ອັນນີ້ປັກໄຟ ແກະເອົາເລີຍກໍໄດ້ນີ້ ໂຊກນີ້ມັນອັນນັ້ນ. ແກະກໍລອງໝົດແຫຼະ ຂອງໃໝ່ເນາະ. ໂອ້ ສະບາຍດີນ້ອງອາລິດເດີ ບໍ່ເຄີຍເຫັນຈັກເທື່ອ. ນີ້ ບ່າວໃຈນີ້ ບໍ່ເຄີຍມາຈັກເທື່ອ ບໍ່ເຄີຍມາຈັກເທື່ອ ເຫັນແຕ່ໃນຄລິບເພິ່ນວ່າ. ໄກ່ເອົາມາໄວ້ໃຫ້ນ້ອງເລີຍ ໄກ່. ໂອ້ ມື້ນີ້ຊິໃຫ້ອາລິດມາເຮັດເມນູຕົ້ມໄກ່ໃຫ້ກິນເດີ. ຕັ້ງໃຈຊື້ໄກ່ໃຫ້ເຂົາຄົວໃຫ້ຢູ່ຕະຫຼາດພຸ້ນເດ້ ເພື່ອມາ ໜຶ້ງແລ້ວບໍ່ເຂົ້າ ເຮັດຫຍັງ ກຳລັງເຮັດຫຍັງ? ເຂົ້າແກງອັນນັ້ນ. ແກງຫຍັງ? ແກງງົວ ແກງງົວ. ໂອ້ ໄດ້ກິນອາຫານດີເນາະ ຈະແກະອີກແຫຼະຕົວນີ້. ເກືອບບໍ່ໄດ້ພັດລົມນ້ອງອາລິດນະ ເກືອບຄ່ອຍລົ້ມນະຢູ່ນີ້ນະ ເກືອບຄໍຫັກ ເກືອບຄໍຫັກ ພັດລົມເກືອບຄໍຫັກ. ມັນເປັນແບບນີ້ ຂີ້ຝຸ່ນມັນໂອບບ່ອນນັ້ນ ຮ່ອງຕີນລົດເດ້. ຂີ່ໄປທາງແລັດເຮັດສະບັດປັບໂລດ ຕິດຈັ່ງທັນ. ທາງມາບ້ານອາລິດນີ້ ໂອ້ ເນາະ ງາມເນາະອາລິດເນາະ. ແຕ່ໜອງໜຽວມາຫາບ້ານເຈົ້ານີ້ ງາມ ງາມ. ເບິ່ງດູ ເບິ່ງຈຸວ່າຍໜຶ່ງ ແກ້ເສື້ອແລ້ວນີ້ ຈັ່ງໄດ້ສ່ຳນີ້ແຫຼະ. ຈີກອອກໄວ້ເລີຍ ເພື່ອຊິອັນ ຮູ້ບໍ່ ຈຸວ່າຍ ອັນຕັ້ງໃຈເດີນທາງມານີ້ ເຈີອຸປະສັກອີ່ສັງແດ່ ທາງລົດ ທາງຂີ້ຝຸ່ນ ອຶກກະທຶກນຶກນອງເດ້. ຕັ້ງໃຈນີ້ຊື້ພັດລົມ ຄັນຊິຊື້ມາແຕ່ເຊໂປນ ຢ້ານມັນຫັກກ່ອນ ກໍເລີຍໄປຊື້ຢູ່ວິລະ. ອັນນີ້ເຈົ້າກໍເອົາລົງນີ້ຫົວມັນ ບອກມັນວ່າສ່າຍໜ້າລົງແດ່ ກົ້ມຫົວລົງແດ່. ອ້າວ ອ້າວ ຄິດຮອດເດີ ຊີ້ແຫຼະ ບອກແດ່ ບອກແຟນນະແມ່ ແຟນນະ ແຟນ ແຟນນະ ເຂົາເອີ້ນແຟນວ່າພັດລົມ. ໂອ້ ໄດ້ປັກ ບອກ FC ດູບັດນີ້ ໄດ້ປັກສຽບພ້ອມ. ຂ້ອຍເຊົາໂສດແລ້ວເດີ ຂ້ອຍມີແຟນແລ້ວ. ຂ້ອຍເຊົາໂສດແລ້ວເດີ ມີແຟນແລ້ວ ມີຄູ່ແລ້ວ. ມີຄູ່ນອນແລ້ວເນາະ. ມື້ແລງກໍນອນນຳເລີຍແມ່ນບໍ່? ນີ້ພີ່ນ້ອງ ເພິ່ນມີແຟນແລ້ວເດ້ບັດນີ້ເດ້. ອັນນີ້ປັກສຽບນີ້. ໂອ້ ມັກຢູ່ບໍ່ສີນີ້? ມັກຢູ່ບໍ່ນີ້? ສີຊົມ ສີໂບນີ້ມັກຢູ່ບໍ່? ພັດລົມເດ້ ຖືກກັບສີເສື້ອເລີຍ. ເຮີ້ ດຽວໆ ເຫ່ຍແລ້ວບໍ່ນະ? ບໍ່ ຍັງ ເກັບໄວ້ແລ້ວ ຍັງບໍ່? ຢູ່ຖົງເສື້ອໝໍໃຈ. ແລ້ວເອົາມາໃຫ້ນ້ອງເດີ ນີ້ເດີ. ຈັກໜ້ອຍເຂົາເວົ້າວ່າເອົາພັດລົມຮ້າງມາໃຫ້ນ້ອງເພິ່ນໄດ໋ນີ້. ອັນກົດລັອກມັນ. ໃສ່ມີປັກສຽບບໍ່? ບໍ່ ນ້ອງອາລິດ ລອງສຽບເບິ່ງດູ ລອງເບິ່ງດູ. ຢູ່ພຸ້ນບໍ່? ໄປເອົາໄປສຽບຢູ່ພຸ້ນກໍໄດ້. ໄປລອງເບິ່ງກ່ອນ. ຈີກອອກກ່ອນອັນນີ້ ເອົາອອກກ່ອນ ຈີກອອກກ່ອນແຫຼະ ແກະອອກ. ໂອ້ ສີຕົງກັນກັບອາລິດເປະເລີຍ. ກັບສີເສື້ອເລີຍເນາະ ເຂົ້າກັນເລີຍ. ສີຊົມພູບໍ່ ຫຼືສີບົວນີ້? ສີບົວເນາະ. ມັກຢູ່ບໍ່ສີບົວນີ້? ມັກ. ແຕ່ກ່ອນມັນມີສີນີ້ກັບສີນີ້ ອ້າຍລະຄິດວ່າຄົນກຳລັງມີຄວາມຮັກໃຫ້ເອົາສີນີ້ ເພາະວ່າມີແຟນມາແລ້ວເດ້. ພັດລົມນ້ອງອາລິດ ໂອ້ ຄັກ. ດົນແລ້ວບໍ່ໄດ້ມາເຈີ ບໍ່ໄດ້ມາຫານ້ອງສາວເພິ່ນເນາະ. ສຽບເລີຍ ສຽບ ຫາໃຫ້ທຸກຢ່າງ ເຮືອນອີ່ຫຍັງເຮັດໃຫ້ ລົດຈັກຊື້ໃຫ້ ແຕ່ວ່າຍັງຫາແຟນໃຫ້ນ້ອງເພິ່ນນີ້ເດ້. ນີ້ເດ້ ຫາໃຫ້ແລ້ວແຟນ. ເອົາພັດລົມອອກໄປບໍ່? ໄປ ເອົາພັດລົມໄປ. ໄວ້ແກ້ໃຫ້ລາວເລັງ. ລອງເບິ່ງ ໄດ້ບໍ່? ດຶງໄປດຶງມາສາຍຂາດແລ້ວ ມື້ແລງຮ້ອນຄືເກົ່າ. ເອົາລິດເບິ່ງດູ ໄດ້ບໍ່ລິດ? ມາຢູ່ຂ້າງພີ້ເຈົ້າ ອາລິດ ໃຈໄປຢູ່ພຸ້ນ. ເປີດເບິ່ງ ຊິສຽບໃຫ້ເດີ ຄ່ອຍອອກມາແລ້ວ. ໂອ້ ນີ້ມີຫຼາຍຮູເລີຍ ນີ້ເຫັນບໍ່ນີ້? ຢາກຊາກແບັດກໍໄດ້ ເປີດພັດລົມກໍໄດ້. ເອົາລອງເປີດເບິ່ງ. ອ້າວ ເອົາ ມັນຕາຍຫວາ? ເຊັດແລ້ວ ອາລິດງົງແລ້ວມື້ນີ້. ເອົາ ເຊັດ ພັດລົມຕາຍ. ແມ່ນຕົວນີ້ບໍ່? ເປີດ ບໍ່ ມອດ ມອດແລ້ວຊິ ລອງປັກໄຟເບິ່ງ. ເອົາ ເອົາ ເຊັດບາດນີ້ ເຊັດ ຂະຫຍອກຂະຫຍ້ນມາ. ມາເອົາພັດລົມຕາຍ ຊິບໍ່ໄດ້ຊື້ໃໝ່ໃຫ້ອາລິດບໍ່ນີ້? ເຊັດ ໄດ້ຍິນສຽງບໍ່? ຜິດພາດທາງດ້ານເຕັກນິກ. ຢ້ານນີ້ບໍ່ມີໄຟ ຢ້ານໄຟບໍ່ຕິດ. ຫຶ ມັນດັງກຣາດຢູ່ຫົວກະໂຫຼກພີ້. ອໍ ສົງໄສແລ້ວນີ້ ສົງໄສລະບົບແລ້ວນີ້. ໂອ້ຍ ເຮັດແນວໃດເດ້ບາດນີ້? ຮ້ອນຄືເກົ່າແຫຼະ ນ້ອງອາລິດນະ ເບິ່ງຄັກແລ້ວ. ເອີຍ ມັນຕ້ອງແປງພີ້ເດ້. ແມ່ນໆ ເພາະຢ້ານມັນຟືດ ຢ້ານຂີ້ຝຸ່ນເຂົ້າ. ກຳລັງວ່າດີໃຈ ເອົາແຟນມາໃຫ້ອາລິດ ມັນບໍ່ໄດ້ຊ້ຳ ເພາະວ່າເສັ້ນທາງໄລຍະທາງມັນໄກເດ້ ຂະຫຍອກປຶງປັງປຶງປັງ ເກືອບຫົວແຖກໍພໍແຮງ. ຮ້ອນຄືເກົ່າແຫຼະນ້ອງອາລິດນີ້. ປົກກະຕິກໍບໍ່ໄດ້ເປີດພັດລົມເລີຍບໍ່ນ້ອງອາລິດ? ບໍ່ມີ ບໍ່ມີເລີຍ. ຮ້ອນໆກໍວີເອົາ. ບໍ່ໄດ້ວີ ນອນແບບນັ້ນ. ເຄີຍແລ້ວເນາະ. ໂດຍ. ເປັນຫຍັງນໍ? ມັນຕ້ອງໄດ້ຫັນຕົວນີ້ອອກເບິ່ງ ເປັນຫຍັງຫຼາຍ? ຢ້ານສາຍໄຟນັ້ນນີ້ມັນຫຼຸດນະ ຢູ່ໃນ. ບໍ່ໄປເອົາ ນ້ອງອາລິດ ເປັນຈັ່ງໃດ? ໂອ້ ອັນນັ້ນບໍ່ນາງ ກຳລັງຊິໄດ້ເຢັນເນາະ ຈຶ່ງພໍໄດ້ຂຶ້ນມາ ເບິ່ງມັນຕາຍແລ້ວບໍ່? ນ້ອງອາລິດວ່າບໍ່ໃຫ້ມັນຕາຍແລ້ວບໍ່? ສົມນ້ອງປາກສັກສິດແຮງເລີຍເນາະ ເວົ້າວ່າຕາຍກໍຕາຍ ຕາຍຍ້ອນປາກເລີຍເນາະ. ກົດອອກກ່ອນ ຕົວດຳ. ຫຶ? ແນວນັ້ນລະ ໂອ້ ແນວນັ້ນລະ. ເອີ ດຶງໂລດ ດຶງ ມັນຈະປຸດອອກເລີຍ. ໃນຕູ້ໄວ້ກ່ອນ ໃນຕູ້. ເອົາໄປແຊ່ກໍໄດ້ ເອົາ ອາລິດ ເອົາໄປແຊ່ໄປ. ເອົາເຂົ້າຕູ້ເຢັນກ່ອນ. ໄກ່ ໄກ່ ນ້ຳສາຍໄຟ. ຫຼັງຈາກທີ່ຊື້ພັດລົມມາພີ່ນ້ອງເນາະ ມາຮອດເຮືອນພໍດີແຟນເພິ່ນເຈີອັນນ້ອງອາລິດຮຽບຮ້ອຍ ເຈີສາວງາມບ້ານປ່າ ກໍເລີຍສະຫຼົບກ່ອນພີ່ນ້ອງເນາະ. ພໍດີຄໍຫັກ ແມ່ນບໍ່ອາລິດ? ກໍເລີຍຕາຍເອົາເລີຍ. ບໍ່ແມ່ນຊື້ພັດລົມມາໃຫ້ ຊື້ພັດລົມມາແປງ. ມີຮູ້ວ່າມັນເປັນ ຊື້ຢູ່ທະຫານນີ້ ໄດ້ ເປີດຮຽບຮ້ອຍເດ້ ລອງຮຽບຮ້ອຍ ທົດລອງເລີຍ ແຕ່ເລກ 1 ຮອດເລກ 3 ແຕ່ມາຮອດເຮືອນນີ້ ຜິດປົກກະຕິ ມັນນີ້ປິ່ນ ກະດີຄືກັນ ຊື້ມາແລ້ວກະແປງກ່ອນ ມັນຈະບໍ່ໄດ້ແປງອີກເທື່ອໜ້າ ເນາະ ແປງເລີຍ. ຄືຊື້ໂທລະທັດຄືກັນນະ ຄົນວ່າງານຊື້ມາແລ້ວເຮົາຫານໂລດ. ໂອ້ ແນວ ເຂົາວ່າຄືມາແປງ ເທິງພຸ້ນຍັງມີ. ໂອ້ຍ ນ້ອງອາລິດເກັບຜັກຂ່າ ເກັບຜັກເນົ່າ. ຂຶ້ນບໍ່ໄດ້ແລ້ວ ຄ້າງຢູ່ນັ້ນແຫຼະ ແລ້ວ ແລ້ວ ແມ່ນບໍ່ອາລິດ? ຂ້ອຍບໍ່ເຄີຍຂຶ້ນ. ເຈົ້າບໍ່ເຄີຍບໍ່? ເຄີຍຂຶ້ນເນາະ. ອາຫານຫຼັກຂອງອາລິດ. ຝົນຕົກຈັກໜ້ອຍມັນກະປົ່ງໄດ໋ນີ້. ເອີ ປົ່ງຖ້ວມໝົດເລີຍ. ແຕ່ກ່ອນນີ້ລ່ອນໝົດ ຄິດວ່າມັນຕາຍ ທີ່ແທ້ມັນບໍ່ແມ່ນ ມັນຫຼົ່ນເພື່ອມັນຈະ ໝົດລະດູ. ຕົ້ນໃດມັນສູງ ເອົາໄມ້ແມ່ນເອົາເນາະ. ແມ່ນລະ ປິດແລ້ວມັນຂຶ້ນຕະຫຼອດອາລິດເນາະ. ປິ່ນໜ້າມາພີ້ ປິ່ນໜ້າໃສ່ກ້ອງພີ້ ເອີ ໃຫ້ FC ເຫັນແດ່. ນີ້ແຫຼະຜັກເນົ່າ ຜັກເນົ່າເຮືອນນ້ອງອາລິດ ຜັກເນົ່າ. ຜັກເນົ່າ ເຈົ້າຢາກໄດ້? ຮະ? ເຈົ້າຢາກໄດ້ບໍ່? ອັນນີ້ນະ ເອີ ຢາກແກງນະ. ຮະ? ເຂົາບໍ່ຢາກໄດ້ເລີຍເຂົາ. ເອີ ເອົາບໍ່? ເອົາບໍ່? ເອົາໃຫ້ເຂົາກ່ອນ ໃຫ້ຜູ້ສາວເນາະ ໃຫ້ຜູ້ສາວ ໃຫ້ເອື້ອຍເຈົ້າກ່ອນ ເອື້ອຍເຈົ້າມາແຕ່ໄກ. ໃຫ້ເອື້ອຍເຈົ້າຊະ. ເຮົາປິດໄມ. ຫາເອື້ອຍ. ໂຈະພັດລົມນະເນາະ. ເຂົາມາຫາກັນລະເວົ້າຝຣັ່ງ. ເອີ ກັບເອື້ອຍອ້າຍເຂີຍ. ເອົ້າ ນີ້ອາລິດ ໜ່ວຍລະຫົວປິດເລີຍ. ໜ່ວຍລະຫົວ. ເອີ ຕັ້ງເຈົ້າໜ່ວຍລະຫົວ. ໂຈນຈະກະດ້ວງ. ໜ່ວຍລະຫົວປິດເລີຍ. ໜ່ວຍລະຫົວນະນີ້. ເອີ ຂຶ້ນຫຼັກຫົວ. ເອີ ຂຶ້ນຫຼັກຫົວ ຂຶ້ນຫຼັກຫົວ. ເນາະ ດັງ. ໜາວດັງ. ບໍ່ຮູ້ ແລ້ວແຫຼະ ຄັນວ່າໜາວດັງ. ໜາວກໍດັງ ບໍ່ຮູ້ແລ້ວ. ໂອ້ ຫຼິ້ນຫຸ່ນດີຂຶ້ນເນາະ ດຽວນີ້ເນາະ ງາມຂຶ້ນກວ່າເກົ່າເນາະ. ປິ່ນໜ້າມາເບິ່ງດູ ໃຫ້ FC ເບິ່ງດູ. ເອົາ ປິ່ນໜ້າມາພີ້. ແອະເລີຍອີກ. ຂີ້ເລີຍອີກນີ້. ໄປບຸນເຂົ້າໄປເອົາ. ປ້າ ນ້ອງອາລິດໄດ້ປີນເນາະ ຈົນໝົດເລີຍເນາະ ທາງເທິງນະ. ໃຜຂຶ້ນນະ? ນ້ອງເຈົ້າແມ່ນບໍ່? ມິກປີນ. ນາງມິກບໍ່? ຄິດວ່າອາລິດປີນ. ອ້າວ ບຸນໄປບັດນີ້. ສ່ຳໃດ? ແປະບໍ່ຫຼືຍັງ? ເອົາອີກບໍ່ນີ້? ໂອ້ ສູ້ບໍ່ຖອຍໄດ໋ນີ້ເນາະ. ຍັງຊິເອົາອີກໄດ໋ນີ້. ຄັນຄົນບໍ່ຢູ່ນີ້ ອາລິດປີນຜູ້ດຽວເລີຍເນາະ. ນ້ອງອາລິດເນາະ ນ້ອງອາລິດ. ເຈົ້າບໍ່ມັກປີນ. ເຈົ້າຈະຂຶ້ນເທິງບໍ່? ເອົາ ຂຶ້ນໂລດ ຕາມສະບາຍ. ໂອ້ຍ ນ້ອງສາວເພິ່ນກຳລັງພາກັນ ແມ່ນນະ ໄປແມ່ນໄດ້ບັດນີ້ນະ. ນີ້ວິທີຂັ້ນຕອນເພິ່ນເອົາຜັກເນົ່າກໍຊິປະມານນີ້. ແມ່ນເອົາກໍງ່າຍເນາະ ມັນຫຼົ່ນປອດໆໆໂລດ. ຜັກເນົ່າລະນ້ອຍໆເນາະ. ຄັນປາຄາດຍອດມັນຈະໃຫຍ່ເບິ່ງ. ມື້ນີ້ກິນໂຕ ມື້ນີ້ຊິເຮັດເມນູຫຍັງປັນຈຸໄອ? ຍອດມັນ ເຮົາມາເດັດເອົາແບບນີ້. ແກງບໍ່? ໂອ້ ແກງໄກ່ ແກງໄກ່ອັນສູດຝີມືນ້ອງອາລິດເນາະ ຝີມືນ້ອງອາລິດ ລອງເບິ່ງດູ ຊິແຊບ. ນີ້ແຫຼະ. ນີ້ ນ້ຳມີບໍ່? ນ້ຳເກາະໄປເລີຍ ຄວັນຈະຕວດ. ອາລິດຫົດຜັກກ່ອນໄປ ອາລິດໄປ ຫົດຜັກແລ້ວຈະຂຶ້ນເຮັດກິນ. ສຸດຍອດແລ້ວ. ອ້າວ ສອງໜຸ່ມນີ້ເຝົ້າຜູ້ສາວແລ້ວ. ຂຶ້ນ ເອົານີ້ ເອົາໄປໄວ້ໃສນະ? ນີ້ເດ້ ສາວບ້ານປ່າປີນຂຶ້ນ ຕົກປູຊອຍບໍ່ໄດ້ເດ້ ນ້ຳຄ້າງຄານ້ຳນີ້ ຕົກ ເກາະຫັ້ນແຫຼະ ນ້ຳມັນເກາະ ເຊີເກາະ ເພິ່ນກໍຢູ່ລະ. ປຶ້ງ ມື້ນີ້ມື້ບ້ານໜອງກະປາດເລີຍບໍ່ມື້ນີ້? ແມ່ນ. ກໍບັກໃຫຍ່ເດ້ຜັກເນົ່ານີ້ ພາສາໄທເອີ້ນວ່າສະອົມ. ປູກຈັ່ງຊີ້ລະຊິເອົາກ້າເບ້ຍຈັ່ງຊີ້ລະຊິເອົາໄປປູກໃສອາລິດ? ປູກຢູ່ໄຮ່. ປູກຢູ່ໄຮ່ບໍ່? ໂອ້ ຄືແຕ່ລະປີນັ້ນແຫຼະເນາະ. ມອມຈັດຈ່ອຍແລ້ວແມ່ນເຈາະເລີຍຕຽວເນາະ. ນັ້ນຜັກ ຄືຜັກອາລິດນ້ອຍເພິ່ນ ຄວາມຮັກເນາະ ມັນກໍເລີຍຜັກ ມັນກໍເລີຍຢາກຫ່ຽວໆແດ່ໜ້ອຍໜຶ່ງ. ມັນມີຄວາມຮັກ ເພິ່ນກໍຊິເຕີມເຕັມ ຜັກມັນກໍຊິງາມເນາະ. ນ້ຳມັນຮ້ອນແລ້ວຢ້ານມັນຕາຍ. ນ້ຳມັນຮ້ອນບໍ່? ໄປເອົານ້ຳມາຫົດແຫຼະ. ນ້ຳຢູ່ໃສ? ຢູ່ຫ້ອງນ້ຳບໍ່? ເອີ. ບໍ່ໄດ້ຫົດດົນແລ້ວແມ່ນບໍ່ນີ້? ຫົດແລ້ວ ແຕ່ມັນແດດ. ແຕ່ມັນແດດ. ເອົາທໍ່ມາເລີຍບໍ່? ເອົາທໍ່ ບໍ່ຫົດ. ເອົາທໍ່ມາເລີຍເນາະ. ຊິຢາເລີຍ. ຊິຢາເຮັດຫຍັງ? ໄປເອົາມາໂລດ. ມັນກໍກູຈີດເລີຍ. ແລ້ວເຮັດຫຍັງ? ເອົາມາ. ໂອ້ ບໍ່ຖອດຫົວບົວໃສ່ເລີຍອາລິດ ມັນຈັ່ງສະບາຍ. ມັນບໍ່ຕິດ. ມັນບໍ່ຕິດບໍ່? ເອົາມືສີດເອົາເນາະ. ເອີ ແບບນັ້ນກໍໄດ້. ໂອ້ຍ ທັນສະໄໝເນາະອາລິດເນາະ ບັດນີ້ເນາະ. ໂດຍ. ເອີ ນ້ຳກໍບໍ່ໄດ້ຕັກອີກບັດນີ້. ເອີ ເພິ່ນໃສ່ຈັ່ງຊີ້ເລີຍໄດ໋. ເອົາທໍ່ຕໍ່ມາແລ້ວກໍສີດເລີຍ. ສະດວກສະບາຍແທ້ເນາະບັດນີ້ເນາະ. ແຕ່ເກົ່າຕັກນ້ຳຫາບເອົາເດ້ ແຕ່ເກົ່າເນາະ. ສົງການໄປຫຼິ້ນໃສອາລິດ ສົງການນີ້? ບໍ່ໄດ້ໄປບໍ່? ຢູ່ເຮືອນເນາະ. ຢູ່ເຮືອນບໍ່? ບໍ່ໄປຫຼິ້ນແຖວບົວລະພອກບົວລະພາບໍ່? ບໍ່ມີເງິນ. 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 ຖ້າມີເງິນລະໄປບໍ່? ບໍ່ມີເງິນ ບໍ່ມີນ້ຳມັນ. ບໍ່ມີນ້ຳມັນນີ້. ຄັນມີໄປບໍ່? ຄັນມີນ້ຳມັນໄປບໍ່? ໄປແຖວໃດ? ແຖວຖ້ຳປາກ້ວຍ. ຖ້ຳປາກ້ວຍ. ໂອ້ ຖ້ຳປາກ້ວຍກໍພຸ້ນແຫຼະ ໄຊບົວທອງພຸ້ນແຫຼະ. ໄປບໍ່? ຈຸອ້າຍຊິພາໄປນີ້ ມາສາມນີ້. ໂອ້ ບໍ່ເອົາ. ບໍ່. ຢາກໃຫ້ຜູ້ບ່າວພາ ຢາກໃຫ້ຜູ້ບ່າວພາໄປບໍ່? ໃຫ້ໃຜພາໄປ? ຂ້ອຍໄປເອງ. ຈະໄປເອງ? ກໍບໍ່ມ່ວນແລ້ວລະ ຈຸອ້າຍກໍບໍ່ໄດ້ຖ່າຍຄລິບເຈົ້າ. ຂີ່ລົດຈັກໄປຜູ້ດຽວຫະ? ບໍ່ ໄປນຳໝູ່ ແຕ່ ເອີ ແຟຊັນ. ເອີ ກໍເຈົ້າກໍຊວນໝູ່ເຈົ້າໄປ ຈຸອ້າຍກໍໄປນຳ ໄດ້ລະວ່າແບບນັ້ນ. ບໍ່ ບໍ່ມີນ້ຳມັນ. ອ້າວ ນ້ຳມັນຈຸອ້າຍຊື້ໃສ່ໃຫ້ ບໍ່ຍາກ. ໄປບໍ່ລະ? ບໍ່ມີຫຍັງອີກລະບັດນີ້. ບໍ່ເອົາ. ບໍ່ເອົາ. ເປັນຫຍັງ? ຢ້ານຜູ້ບ່າວເຫັນ. ຢ້ານຜູ້ບ່າວເຫັນບໍ່? ໂອ້ຍ ອາຍ. ອາຍໃຜ? ອາຍເຈົ້າ. ອາຍຜູ້ເຖົ້າໄປນຳ. ອາຍຖ່າຍຄລິບ. ເອີ ເອີ ຄັນໄປນຳລະບໍ່ຖ່າຍຄລິບເດ້ຊະ ກໍໄດ້ບໍ່? ໂອ້ຍ ຢາກຄາວຽກຢູ່ ເວົ້າຊື່ໆ. ຄາວຽກຢູ່. ບັດມາລອຍໄປເລີຍ. ຂ້ອຍບໍ່ຢາກໃຫ້ໄປນະ ເຂົາວ່າ ເຈົ້າຍັງບໍ່ເຂົ້າໃຈ. ສ່ວນຫຼາຍແມ່ນເພິ່ນຈະຂີ້ອາຍ ເວລາໄປໃນເມືອງ ເຮົາໄປຖ່າຍຄລິບເພິ່ນນະ ຄົນອື່ນແນມຫຼາຍໆຄົນ ແລ້ວເພິ່ນລະບໍ່ມັກ. ເນື່ອງຈາກວ່າ ນ້ອງເພິ່ນບໍ່ເຄີຍໄປອັນນັ້ນ ຊົນນະບົດອີ່ຫຍັງຕ່າງໆ. ອ່ອນຊີດ ນີ້ ບໍ່ ນີ້ຈັບແນວນີ້ ເຮັດຄືເກົ່ານີ້ ໂອ້ຍ ແລ້ວເຮັດແບບນີ້ ນີ້ ຖືກຕາກ້ອງແລ້ວ ຖືກຕາກ້ອງຫຼາຍຊື່ລຸ. ເອົາເບິ່ງເອົາ ໄອ້ຕຸກເອັດ ນີ້ ນີ້ເຫັນນີ້ ເຈີອ້າຍ ສະບຳນ້ຳເລີຍ ປິ່ນໜ້າເຂົ້າມາພີ້ນະ. ມັນອັນນັ້ນ ມັນກິນນະ ໂອ້ ເຂົາກິນແລ້ວ ແຕ່ເຈົ້າບໍ່ກິນນະ ຢູ່ນັ້ນຍັງບໍ່ທັນ ໄປໆ ເຈົ້າບອກອ້າຍເດີ ອ້າຍຊິຫົດເດີ. ນັ້ນ ນັ້ນ ເອົານີ້ເນາະ ໂອເຄ ນີ້ສອນໃຫ້ອາລິຫົດ ມັນກໍໄປໄກຢູ່ເດ້ລະ ຢືນໃຫ້ກຳລັງໃຈກໍພໍແລ້ວ ໃຫ້ FC ໄດ້ເຫັນໜ້າເຫັນຕານ້ອງນຸ່ງ ດົນແລ້ວບໍ່ໄດ້ມາຫານ້ອງເພິ່ນ. ສົງການນີ້ບໍ່ໄດ້ໄປຫຼິ້ນໃສເນາະ ບໍ່ມີເງິນເນາະ. ໂອ້ ຖ້າສົມມຸດວ່າມີເງິນຊິໄປບໍ່? ຮະ ໄປບໍ່ ຫຼືວ່າຄາວຽກ? ຄາວຽກ ຄາວຽກເນາະ. ໂອ້ ນ້ອງນີ້ເປັນວຽກຫຼາຍ ຂໍອະນຸຍາດ ຢ່າດົງເດ້ ຢຽບໝາກພິກເຮົາອ້າຍ. ເອົ້າ ອ້າຍ ອ້າຍເອີຍ ຢຽບໝາກພິກ ອ້າຍ ຢຽບໝາກເຜັດ ຄືຈືດເລີຍ ໂອ້ຍ ຕາຍເລີຍ ຄິດວ່າຫຍ້າເນາະ. ອ້າວ ຜູ້ນີ້ເນາະ ຜູ້ນີ້ ຜູ້ນີ້ກໍແມ່ນ ບໍ່ ອັນນີ້ກໍຕົ້ນກະຫຼ່ຳບໍ່? ກະຫຼ່ຳ ຫຼານມັນບໍ່? ລູກມັນ ລູກມັນ. ອັນນີ້ແມ່ມັນໄດ໋ເນາະ ພໍ່ມັນ ພໍ່ມັນ. ໃສແມ່ມັນ ຢູ່ໃສແມ່ມັນ? ແມ່ມັນໄປແລ້ວ. ແມ່ໄປໃສ? ໃສແມ່ມັນໂຕໃດ? ແມ່ມັນຕາຍແລ້ວ. ແມ່ມັນຕາຍ ບັກຊຽມມັນຕາຍແລ້ວບໍ່? ຮູ້ບໍ່? ບັກຊຽມມັນຕາຍ. ຮູ້. ຄຳແກ້ວເປັນງູແລ້ວ. ເອົາເມື່ອຍຫຼິ້ນແລ້ວເນາະ ຖ້າເຮົາຫາກັນມາຫຼິ້ນ. ມັນໝົດຍຸກແລ້ວ. ເອົ້າ ມີສວນຜັກນ້ອງອາລິດ ເອົ້າ ແລ້ວແລ້ວເນາະ. ພໍບໍ່? ພໍ. ໄປ ດຽວນີ້ເຮົາໄປໃຫ້ນ້ອງອາລິດເຮັດກິນໄດ້ມື້ນີ້ເນາະ ເຮັດຢູ່ເຮັດກິນສູ່ກິນ. ຮະ? ໄປ ເນາະ. ອ້າວ ໄດ້ໄກ່ມາໂຕໜຶ່ງພີ່ນ້ອງ ໂຕໜຶ່ງ 150,000 ໄດ້ນີ້ ໄດ້ໄກ່ນີ້ໄດ້ ຊື້ຢູ່ວິລະ. ມານີ້ເພິ່ນ 70 ເດ້. ບໍ່ແລ້ວ ໄກ່ລາດ ອັນນີ້ ໄກ່ລາດນີ້ ອັນນັ້ນໄກ່ພັນ ມັນກໍບໍ່ ອັນນີ້ໄກ່ລາດໄດ໋ ໂຕນີ້ໄດ໋ ໄກ່ບ້ານໄດ໋ ໂຕນີ້ໄດ໋. ໃສ່ຂຽງແລ້ວ ເຈົ້າໂຕໃດນີ້ບໍ່? ແມ່ນ ຄືບໍ່ເປັນລະ. ເຮັດກິນເປັນເດ້ນ້ອງອາລິດເນາະ ເປັນໝົດແລ້ວເນາະ. ໂອ້ ອາຫານຂອງມັກເພິ່ນແລ້ວນີ້. ເປັນແຕ່ນ້ອຍບໍ່? ເປັນຕອນໃຫຍ່. ໃຜຊິເປັນແຕ່ນ້ອຍ? ແຕ່ສົມມຸດຫາເງິນໄປນ້ອຍ ໄປຄືພີນີ້ໄດ້. ອີຫຍັງ? ເງິນໃບ 10 ໃບ 10 ບໍ່ມີເດ້ ໃບ 10 ເດ້. ລ້າງແລ້ວບໍ່ໄດ້ ລ້າງອີກ ລ້າງເລີຍ ລ້າງອີກ ລ້າງອີກ ລ້າງມາກໍຂີ້ຝຸ່ນ ຂີ້ຝຸ່ນເດ້. ມື້ນີ້ບໍ່ ເຂົາອັນປະກາດ ເຮັດລະປຶບ ຫວ່າງແລງນີ້ບໍ່ ເຂົາເຮັດລະປຶບບໍ່? ມື້ແລງເຂົາງັນເລີຍເນາະ ເຮັດລະປຶບບ້ານບໍ່? ຕີປະເນາະປະຫາດເລີຍເນາະ ປະລົງປົງເປ້ງເນາະ. ຜີກໍເຮົາຕາຍເຊົ້ານີ້ເດ້ ຄົນກໍເຮົາຕາຍເຊົ້ານີ້. ໂອ້ ບໍ່ ອັນນັ້ນ ໄດ້ຕາຍລະປຶບຊອລ ເຂົາເຮັດລະປຶບເລີຍ ຕາຍແລ້ວຊະປຶບ. ໂອ້ ເລື່ອງດີເນາະ ແລ້ວເຮັດລະປຶບພ້ອມເລີຍ ມື້ລາວໄປຝັງ. ແນວນັ້ນ. ເຮົາເຮັດແລ້ວໄປລະປຶບຊອລ. ໂດຍ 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 ຂອງຍັງບໍ່ທັນໄປຝັງຜີມາເອກ. ໂດຍ ໂດຍ ອ້າວ ມື້ນີ້ເມນູອາລິດເນາະ ຊິເຮັດແກງໄກ່ບໍ່ເຈົ້າເວົ້າ? ຮະ? ແກງເນາະ. ຂົ້ວເອົາບໍ່? ແກງບໍ່? ແລ້ວແຕ່ເຈົ້າ ເຈົ້າມັກແນວໃດເຈົ້າເຮັດໂລດ ແລ້ວແຕ່ເຈົ້າ. ຕັ້ງໃຈຊື້ມາໃຫ້ເຈົ້າເຮັດແລ້ວ ເຈົ້າຕ້ອງໄດ້ເຮັດໄດ້ບັດນີ້. ເອົາເມນູທີ່ເຈົ້າມັກ. ເຮັດໄດ້ກິນ ອັນນີ້ ອ້າວ ຂຽງນີ້ກໍເນາະ ເຮີ້ຍ ຂຽງນີ້ກໍພໍໄດ້ເລື່ອຍໄມ້ມາໃຫ້ລູກສາວແດ່ນະ. ຫຼາຍແລ້ວ ເຂົາຈອງແລ້ວ ເຂົາໄປເອົາ ຄົນນັ້ນໄປເອົາ ຄຳດຽວ. ໂອ້ ໄປເອົາແລ້ວບໍ່ມາສົ່ງເລີຍ. ໂອ້ຍ ອຸກເດ້ເນາະ ບໍ່ແມ່ນອຸກແນວໃດເດ້ນີ້ ອຸກຢ້ານໝາກພ້າວນີ້ຕົກໃສ່ຫົວນີ້. ຄືນນີ້ຕົກ. ເອົາແລ້ວ ຢ່າເວົ້າແນວນັ້ນເດ້ເຮີ້ຍ. ເຈັດ. ໂອ້ຍ ຈົນໄດ້ຄືອາລິດບໍ່ໄດ້ເດ້ ນັ່ງຢູ່ນີ້ໝາກພ້າວຕົກໃສ່ຫົວອາລິດຈົນມິ່ງເລີຍ. ຕົກບໍ່? ຖືກບໍ່? ອາລິດ ເຫດການຂອງອາລິດບໍ່ທຳມະດາເດ້ ທຳອິດແຫຼະ ໄມ້ດີດ ທຳອິດນີ້ ໄປຕັດໄມ້ແລ້ວໄມ້ດີດ ຕັບໃສ່ຄາງແລ້ວມິ່ງໄປເລີຍ ບາດສະຫຼົບເລີຍບໍ່ອາລິດ? ເປັນແນວໃດອາການ ເລົ່າໝູ່ເນາະ. ສະຫຼົບກໍມິ່ງນັ້ນເຮົານີ້ ເອີຍ ເຮົາອຸ້ມກັນສະບອຍຢູ່ກໍສະຫຼົບເອີຍ. ໄມ່ໄດ້ເຜີນຳເອົາບໍ່? ຮະ? ບໍ່ໄດ້ປຸຍນ້ຳເອົາບໍ່? ເກືອບກູຈີດ ບໍ່ໄດ້ອົມນ້ຳປູດ ປຸຍນ້ຳຢູ່ໃນກາງໄຮ່ ເອີ ຢູ່ໃນໄຮ່ ເກືອບກູຈີດ ເກືອບກູຈີດເນາະ. ໂອ້ ເກືອບບໍ່ລອດ ເນາະ ນ້ຳກິນນັ້ນແຫຼະ. ບັດຕໍ່ມາໝາກພ້າວຫຼົ່ນໃສ່ຫົວອີກ. ເອີ ມັນຕົບແມ່ນບໍ່? ແລ້ວຕໍ່ມາໝາກພ້າວອີກເນາະ ຫຼົ່ນໃສ່ຫົວເນາະ. ຮະ ນີ້ຫຼົ່ນໃສ່ຫົວລາວ ໝາກພ້າວນ້ອຍບໍ່? ພ້າວໃຫຍ່ນັ້ນນະ. ໝາກພ້າວນ້ອຍໃຫຍ່ເລີຍ. ຈີດບໍ່? ເຮົາບໍ່ຮູ້ຈັກໝາກພ້າວຫຼົ່ນ. ຈີດບໍ່? ນີ້ຈີດຈ້ະ. ບໍ່ ໝາກພ້າວຫຼົ່ນໃສ່ຫົວ. ບໍ່ ແລ້ວກໍຈີດ ແລ້ວກໍຈີດເລີຍ. ກໍກູຈີດ ບໍ່ໄດ້ຟັກໄກ່ ບໍ່ໄດ້ເຮັດ. ເບິ່ງ ດຽວອ້າຍຊິອັນເຮັດ ຫັ່ນເປັນຕອນເປັນຕອນໃຫ້ເດີ. ເຈົ້ານັ່ງຢູ່ນັ້ນແຫຼະ. ເອີ ໄດ້ບໍ່ ນັ່ງຂ້າງນີ້? ໂອລະນໍລະ ໂອລະນໍເນາະ. ອ້າວ ໝໍ້ຢູ່ຂ້າງນີ້ ອັນນີ້ຢູ່ຂ້າງນັ້ນ. ອ້າວ ເພິ່ນຕັດຄໍ ຕັດໄສ້ຊະ ຕັດອອກກ່ອນເນາະ. ຕັດນີ້ກໍຈົກອອກກ່ອນ. ຮະ? ບັກເຊີຍ ຢູ່ໃສ? ລົດຕູ້ຕົວນີ້ເຫັນ ບໍ່ເຫັນ. ນີ້ເຫັນແມ່ ຢູ່ໃສ? ຢູ່ ເຂົາໄປ ວິລະ ໄປພຸ້ນ ກາຍໂພນມ່ວງ ແຕ່ວິລດອກກາຍໂພນມ່ວງ. ໂອ້ ກາຍໂພນມ່ວງພຸ້ນ. ເອີ ແລ້ວໄປເປີອະເລນາງທຽມ ກາຍວິລດອກກາຍໂພນມ່ວງ. ບໍ່ຮູ້ແລ້ວ ມັນຫຼາຍເດ້ນະ ບ່ອນໂພນມ່ວງກໍມີ. ນີ້ອັນນີ້ ຕໍ່ໄດ້ກາຍໂພນມ່ວງ ຈະອັນນັ້ນແຫຼະ ກາຍໂພນມ່ວງກັນນະບໍ່? ບໍ່ແຫຼະ ແຖວພຸ້ນແຫຼະ. ມັນຊິມີຜັກມາດອກນີ້. ເອີ ແຕ່ແມ່ນແຕ່ໄດ້ນະບໍ່ເດ້ ນາງວິລດອກວິລ. ໂອ້ ມີດນີ້ບໍ່ຢາກເຂົ້າບໍ່ໄດ້ນີ້ ພານີ້ເອີຍ. ໂອ້ຍເນາະ ຜູ້ເຮັດກິນຢູ່ໃນເຮືອນກໍອາລິດບໍ່ເຮັດ. ບໍ່ແລ້ວ ຄົງບໍ່ຝົນແລ້ວຕອນນີ້. ໄດ້ແລ້ວ ເອີຍ ໃຜລາວເອງ. ອໍ ປ່ຽນກັນບໍ່? ປ່ຽນກັນ. ເອີ ສ່ວນຫຼາຍເຜົ່າບຣູແຫຼະ ຄັນໄດ້ໃຜມາເຮືອນແຫຼະ ສ່ວນຫຼາຍແລ້ວແມ່ນລູກໃພ້ຊິເປັນຄົນໜຶ້ງເຂົ້າເຮັດກິນ. ຄືອາລິດນີ້ເປັນອັນນັ້ນແຫຼະແມ່ນສະບາຍ ຕອນຍັງບໍ່ທັນມີໃຜມາເຮືອນແລ້ວແມ່ນອາລິດແຫຼະເປັນຜູ້ເຮັດ ບໍ່ກໍແມ່ ອີງຕາມ ສູນອາລິດຢູ່ເຮືອນ. ໂອ້ ນັ່ງຟັງຂະໜາດເນາະ. ບັດອາລິດເອົາຜົວກໍ ກໍເມືອເຮືອນຜົວແລ້ວ ເມືອເຮືອນຜົວເນາະ. ແລ້ວແລ້ວ ໝົດສະພາບແລ້ວ ພໍ່ແມ່ກໍ ໝົດສະພາບໂລດ. ເອີ ເບິດສະພາບແລ້ວ ແລ້ວເລີຍນະ. ມື້ໃດລະອາລິດເອົາຜົວ? ໂອ້ ບໍ່ ອາລິດ ມື້ໃດເອົາຜົວນີ້ນາງ? ຍັງບໍ່ທັນມີຜູ້ມາລົມ. ມີຜູ້ລົມ ອາລິດວ່າຍັງບໍ່ທັນມີຜູ້ບ່າວ ແມ່ນບໍ່ອາລິດ? ແມ່ນບໍ່? ຈະຖືກຈະໄດ້ອາລິດເດີ. ຈ່ອຍແທ້. ຮະ? ບໍ່ ມັນແນວນັ້ນ. ບໍ່ ພັນມັນແນວນີ້ແຫຼະອາລິດເດ້ ມັນບໍ່ໄດ້ຈ່ອຍ ມັນບໍ່ຕຸ້ຍ. ບໍ່ແມ່ນບໍ່ຈ່ອຍ ມັນບໍ່ຕຸ້ຍ. ມັນບໍ່ຕຸ້ຍຊື່ ມັນບໍ່ໄດ້ຈ່ອຍ. ເຫັນບໍ່ເລີຍເນາະ ອາລິດເນາະ. ຫຍັບອອກນະ ຫຍັບເຂົ້າແລ້ວວະ. ເຂົ້າມາ ເຂົ້າມາໃກ້ໆນີ້. ຕະກູກີ້ໄວ້ ຕະກູກີ້ໄວ້. ອາລິດນີ້ຂາວເດ້ ອາລິດເນາະ. ອ້າວ ແມ່ລາວເປັນຄົນຜູ້ໄທເດ້ ເວົ້າຜູ້ໄທເບິ່ງດູ. ໂອ້ຍ ເພິ່ນເປັນເວົ້າອະ. ເອົາ ກໍຄົນຜູ້ໄທເນາະ ເຮັດໄດ້ຊະ. ຜູ້ໄທກໍຜູ້ໄທນີ້ແຫຼະ ຢູ່ຜູ້ໄທບ້ານໂຄກແລ້ວເນາະ. ເອີ ຊ່ຳນີ້ມັນກໍລືມວ່າຜູ້ໄທວ່າ. ລືມບໍ່? ເອີ ກໍລືມອະເນາະ. ເອີ ພໍ່ແມ່ຕາຍແຕ່ນ້ອຍ ກິນແລ້ວຢູ່ນຳບຣູນີ້ກໍມັນກໍລືມ. ເອີ ເຈົ້າມາຢູ່ກັບອັນພະບຣູນີ້ແຕ່ນ້ອຍພຸ້ນບໍ່? ເອີ ມານັ່ງໃກ້ໆ ບໍ່ຖືກເຈົ້າດອກ. ເອີ ອາຊີນັ້ນບໍ່ ສະໄໝແຕ່ກ່ອນເຈົ້າກໍຄືຊິງາມຄືລູກນີ້ແຫຼະເນາະ. ໂອ້ຍ ນອກກະດັງນະ. ໂອ້ຍ ນອກກະດັງ. ໂອ້ໂຫ ບໍ່ລິດ ແມ່ຕອນເຈົ້ານີ້ເນາະ. ຮຶກໍຄືຮຶໂລດໄດ໋ ນ້ອງອາລິດເນາະ. ຮຶກໍຮຶໂລດໄດ໋ເນາະ. ຈະຮຶອີຫຍັງຊະ? ຮຶໂລດແລ້ວເນາະ. ເຮີ້ຍ ເດ້ ເຮີ້ຍ ເຮີ້ຍ ເວລາເບິ່ງ ເຮັດ ເບິ່ງອັນນີ້ກ້ອຍ. ອາລິດລ້ຽງໄກ່ບໍ່? ລ້ຽງບໍ່ໄກ່? ຕາຍໝົດ. ຕາຍພາກແມ່ນບໍ່? ຕາຍພາກຫວ່າງໜຶ່ງນັ້ນລະຫວາ? ຄືເມົາເຫຼົ້ານີ້ໄດ້ໄກ່ເດ້ ຍ່າງໄປຍ່າງມາລະລົ້ມລົງ ຍ່າງໄປຍ່າງມາລະລົ້ມ. ງົວກໍເປັນພາກເນາະ ດຽວນີ້ເນາະ. ເອົາໃຫ້ອາລິດຟັກ ມື້ນີ້ FC ເຫັນອາລິດຟັກ ເອົາອາລິດເຮັດການເລີຍ ປ່ຽນກັນ. ຂ້ອຍຟັກບໍ່ແຮງ. ຈະຟັກບໍ່ແຮງບໍ່? ລອງມື້ນີ້ຢ່າເພີ່ມເລືອດໄດ໋. ໂອ້ ມີດມັນບໍ່ເຂົ້ານີ້ ສົມພໍແຫຼະ. ແມ່ນບໍ່ລິດ? ມີດບໍ່ເຂົ້າເນາະ. ໂອ້ຍ ເຂົ້ານີ້ ມາ ມາ ມາ. ຂ້ອຍບໍ່ເປັນ. ບໍ່ແມ່ນຈະບໍ່ເປັນ ແຕ່ລະເທື່ອເຈົ້າກໍເຮັດຢູ່. ມີດບໍ່ຄົມ. ມີດມັນບໍ່ຄົມເນາະ. ໂອ້ ເນາະ ຢາກຫາຍບໍ່ເທົ່າເດ້ ເຮັດແນວໃດນີ້ ພານີ້ບໍ່ລັບບໍ່ເລີຍ. ຄຽງນະຈົນຢາກໝຸ່ນແຫຼະ ໄກ່ຍັງບໍ່ຂາດ. ຟັກນີ້ຄຽງຈົນໝຸ່ນອອກໝຸ່ນອອກ ໄກ່ກໍຍັງບໍ່ຂາດ. ໄກ່ໄປບໍ່ຂາດ. ຂ້ອຍເຫັນໄກ່ ເຫັນພໍ່ໃຫຍ່ນີ້ລາວກິນໄກ່ດິບນະ ແຫຍ່ໃສ່ຄັ້ງມົດແດງຫັ້ນນະ. ຍອມຂ້ອຍ ເຮັດນຳບໍ່ໄດ້. ຫົວມັນບໍ່ຜ່າກັນເລີຍເນາະ ຜ່າບໍ່? ຜ່າໂລດ ເນາະ ຜ່າກໍຜ່າ. ນີ້ເຮັດແນວນີ້ເລີຍ ໂຍນໃສ່ແຮງໆ ແຮງໂລດ ພາມັນບໍ່ເຂົ້າເດ້ນະ. ແລັດໃສ່ ແລັດໃສ່. ມັນຢູ່ຫວ່າງໃດ ແມ່ນບໍ່? ຫົວຄາ. ຍິ້ມແດ່ ຍິ້ມແດ່ ຍິ້ມແດ່. ກ່ອນອ້າຍມາຖ່າຍກັນນີ້ ນີ້ບໍ່ ໜ້າຕາອ້າຍຄືເບົາໃຈນີ້ບໍ່? ແມ່ນບໍ່? ຈ່ອຍໆ ນີ້ເນາະ. ສະເປັກເລີຍເນາະ. ບໍ່. ຮະ? ຫຼໍ່ບໍ່? ຫຼໍ່ບໍ່ເບົາໃຈ? ຫຼໍ່ຢູ່. ຫຼໍ່ຢູ່ເນາະ. ບໍ່ຕຸກຕອນນັ້ນຫຼໍ່ບໍ່? ຫຼໍ່. ຕອນນີ້ເດ້? ຕອນນີ້ກໍຫຼໍ່. ດຽວຄືຕຸຍ. ໄດ້ແລ້ວບໍ່? ນີ້ໄງ ອາດຈະຂຸດລະ. ມາ ມາ ໂອ້ຍ ເອົາ ເຈົ້າເອົາຕົວນີ້ ເອົາ. ເອົານົມອອກກັນດີ. ເອົາແລ້ວ ທັງໄດ້ ທັງໄດ້. ເອົາໄປໄດ້ ມາ ມາພີ້ ມາພີ້ນະ ນັ່ງພີ້ ຫົວ ມາ ມານັ່ງນີ້ນະ. ມາຢູ່ໃກ້ໆ. ລະວັງມັນຖັງເດີ. ເຈົ້າລະຕັດເພື່ອມັນເປັນຕໍ. ໃຜຕັດເປັນຕໍນີ້ບໍ່? ເຮີ້ຍ ຫາຍ ຫາຍກ່ອນ ມຶງທັງດະຂ້ອຍ. ຄັນສົ່ງຂາດນະເຂົ້າເລີຍ. ຕາຍແລ້ວ. ຢູ່ຍາກອີກແລ້ວເນາະ. ຫາ ບໍ່ ໄປເສຍກ່ອນ ໃຫ້ກໍ ໄປຫາໝໍແລ້ວ ເປັນສັງວະ ໂອ້ຍ ຫົວຂາດຕຳດາກ. ບໍ່ໄດ້ແລ້ວນັ້ນນະ. ເອົາ ໄດ້ຫົວນ້ອຍໆໜຶ່ງ. ນີ້ໆໆ ເອົາ ຊິເອົາຫົວນີ້ ໃຫຍ່ໆ. ໂອ້ຍ ເຂົາເອົາຫຼາຍແລ້ວ ກວ່າມັນຈະບໍ່ໄດ້ທາງນີ້ ບໍ່ທາງນີ້ຊະ. ເອົາກ້ານມັນໄປຕຳເນາະ ຫົວ ຫົວ ກ້ານຂ່າ ກ້ານຂີງເນາະ. ກ້ານ ກ້ານສີອ່ອນໆ ເຂົາ ໝົດຂາລິດກັນ ໝຸນເລີຍ ແຍະເລີຍ ປຶງໃຫ້ມັນເລັດນຳ. ໄອ້ຕຸກມາເທື່ອດຽວແລ້ວລາວເຮັດໝຸນເລີຍ ຫົວຂ່ານີ້. ເອົາ ໄດ້ແຕ່ກໍ ຫົວບັກໃຫຍ່ເດ້ ຂຸດຢູ່ພື້ນນະ. ໃຫຍ່ ມັນໂດນແລ້ວເດ້ ຂ່ານີ້ນະ. ໝຸນມາເລີຍ. ໂກລນບໍ່? ໂກລນ ໂກລນ. ແບບໂຕເຂົ້າໆນະ ເປັນໂກະ ເປັນຈະໂກະຊະ ບາດມືອີ່ຫຼີເດ້. ມາມື້ນີ້ພໍດີຄ່ຳພີ່ນ້ອງ ເດີນທາງໝົດມື້ເລີຍເນາະ ເພາະວ່າມັນຂີ້ຝຸ່ນຫຼາຍໆເລີຍ. ເຈັບຫົວຕຸບໆ ເຈັບຫົວບໍ່? ແດດຮ້ອນເນາະ ເລີຍຕັ້ງໃຈເດີນທາງມາຫານ້ອງສາວເພິ່ນ. ໃຫ້ນ້ອງສາວເພິ່ນຕົ້ມໄກ່ສູ່ກິນມື້ນີ້ ແຊບໆໂລດ. ເຮັດແຊບໆແບບນີ້ເດີ ເຮັດຄືເຈົ້າເຮັດແຕ່ກ່ອນຫັ້ນ ເອົາຈົນເບົາໃຈເລຍຮອດມືພຸ້ນເນາະ ຈູບຮອດມືພຸ້ນເນາະ ເປັນດັ່ງໂລດເນາະ. ນ້ອງອາລິດນີ້ຈັກປີແລ້ວ ນ້ອງອາລິດນີ້? ບໍ່ລິດ 100 ປີ. ບໍ່ ອີ່ຫຼີ ອາຍຸນ້ອງຈັກປີ? 18 ເນາະ. ຂ້ອຍບໍ່ຮູ້. ຮອດບໍ່ 18? ເພາະ ເຮີ້ຍ ຍັງນ້ອຍຢູ່. ບໍ່ ປາຍເນື້ອ ໃຊ່ອັນນັ້ນຫາ ອັນສຳມະໂນຄົວ ຂ້ອຍຢາກເບິ່ງສຳມະໂນຄົວນະເຈົ້າ. ເຂົາຂໍນະລູເດີ ກັນຈະໄປ. ເຈົ້າຢາກໄປ ມະໂນຄົວ ແຕ່ເຮືອນລູກເຮົາພຸ້ນນະ. ບໍ່ ເຮົາຢາກຮູ້ວ່າອາລິດນີ້ຈັກປີນີ້ນະ ຕ້ອງເບິ່ງສຳມະໂນຄົວ ຈັ່ງຮູ້ວ່າມັນເກີດປີໃດ. ບໍ່ຮອດ ປີໃດ ບໍ່ຮອດດອກ 18 ເນາະ. ຮອດ ຮອດບໍ່? ບໍ່ລິດຮອດບໍ່ ກະວ່າ ໜ້າຕານີ້ຍັງເດັກນ້ອຍຢູ່ ແຕ່ອາຍຸເພິ່ນນີ້ 18 ແລ້ວ ມີຄົນເສຍຊີວິດເນາະ ແມ່ນບໍ່? ແມ່ນບໍ່? ໜາວກະດັງ ໃຜຊິຮູ້ ຂ້ອຍກໍບໍ່ຮູ້ ລາວກໍບໍ່ຮູ້ຄືກັນ 100 ປີ. ບໍ່ຮູ້ອາຍຸເຈົ້າຂອງ. ລະອຽດແລ້ວນ້ອງອາລິດເນາະ ລະອຽດເອີຍ. ຄົນລະອຽດລະອໍແທ້ ອາລິດແທ້. ລະອຽດລະອໍ. ລະອຽດງາມ. ຄົນລະອຽດ ຄົນລະອໍ ຄົນງາມ. ເຮັດກິນແຊບໆໃຫ້ສົມຄືໜ້າຕາເດີ ໜ້າຕາງາມ ເຮັດກິນກໍແຊບ. ເຂີນນີ້ ເຂີນແລ້ວ ເຂີນແລ້ວ ຍິ້ມ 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 ຍິ້ມ. ໂອ້ຍ ບໍ່ໄດ້ງາມ. ເວລາຍິ້ມມີສະເໜ່ ນ້ອງສາວເຮົາ ເປັນຕາຮັກ ພີ່ນ້ອງເອີຍ. ເອີ ເອົາ ຜູ້ມີໄຟນະມາໄຕ້ໃຫ້ແດ່. ຄົນງາມເຮັດກິນແຊບ ຫາກະເຕັກລະ. ນີ້ເດ້ຊະ ໄກ່ເຈົ້າຄືບໍ່ເຂົ້າໄປນີ້ ເອົາໄວ້ນະ. ນີ້ ແລະໃນລະຫວ່າງທີ່ເຮົານັ່ງລໍຈັງຫວະ ອາຫານຍັງບໍ່ທັນສຸກ ບໍ່ທັນຟົດ ມີຜູ້ບ່າວມາລົມກາງຄືນນີ້ ເຂົາຊິມາຮ້ອງເອົາຫວາ? ມີບໍ່ຜູ້ບ່າວມາລົມກາງຄືນ ມີບໍ່? ມີ. ຂ້ອຍບໍ່ໄດ້ລຸກ. ມີ ແຕ່ວ່າເຈົ້າບໍ່ລຸກ. ໂອ້ ຜູ້ບ່າວໃນບ້ານນີ້ບໍ່ ຫຼືວ່າບ້ານອື່ນ? ບ້ານອື່ນມັນ. ມາແລ້ວເຈົ້າບໍ່ລຸກເນາະ. ຂ້ອຍຊິສາທິດເບິ່ງເດີ ມາເຂົາຕອນນີ້ເລີຍເນາະ ຍົກ ຍົກ. ເອີ ຈົ່ງຮູ້ໄວ້ໃຫ້ຜູ້ບ່າວສ່ອງບໍ່? ບໍ່ແລ້ວ. ໂອ້ ແບບຈົ່ງໄວ້ໃຫ້ຜູ້ບ່າວສ່ອງເບິ່ງເນາະ. ໄມ້ມັນເປັນແມງນີ້ນະ. ເດີ ມາແນວນີ້. ເອີ ຄິດວ່າອາລິດອະເຈາະຮູໄວ້ໃຫ້ຜູ້ບ່າວສ່ອງເບິ່ງ. ໃຫ້ແນວນີ້ ອາລິດ ໃຫ້ແນວນີ້ ອາລິດ ອາລິດໄດ້. ນີ້. ໂອ້ ຄິດວ່າຮູຈົ່ງໄວ້ສຳລັບໃຫ້ສ່ອງ. ລິດຢູ່ຫັ້ນແຫຼະເນາະ. ສ່ອງນຳເບິ່ງ ເຂົາວ່າຕາຜີຊັ້ນ. ໄມ້ລາວແຍ່ຕາລະເວນເລີຍ. ໂອ້ຍ ບໍ່ຕ້ອງອັນນັ້ນດອກ ແຍ່ສ່ອງໃນນີ້ກໍໄດ້ ນີ້ໆ. ປ້າ ມັນມີຈັງຫວະຂອງມັນເດ້. ມັນຕ້ອງແບບທີ່ໃດມັນຄືນີ້ມັນກໍສ່ອງ. ອາລິດຢູ່ບໍ່ເນາະ? ສ່ອງເຂົ້າໄປ. ລິດເອີຍ ລິດເອີຍ ນີ້ເນາະ ແມ່ນບໍ່? ເຂົາບໍ່ໄດ້ສ່ອງ. ມີແຕ່ເຈົ້າສ່ອງເບິ່ງເຂົາບໍ່? ບໍ່. ຢ່າມາສ່ອງເບິ່ງໜ້າ. ເອີ ມາ ພີ່ນ້ອງ ມາເບິ່ງເມນູ. ໂອ້ຍ ເອີຍ ເອີ ບຸນວາສະໜາຜູ້ໃດເນາະນີ້ເນາະ ຊິໄດ້ເປັນແມ່ສີເຮືອນ ເອົາເພິ່ນໄປເປັນແມ່ສີເຮືອນນີ້ເນາະ. ເບິ່ງດູນີ້ ຢູ່ເຮັດກິນກໍເປັນເນາະ ຄົນກໍຜູ້ຈົບຜູ້ງາມ ພີ່ນ້ອງເອີຍເນາະ. ຍິ້ມແດ່. ອາລິດເຄີຍໄດ້ຟັງເພງນີ້ບໍ່ອາລິດ? ຟັງບໍ່ເພງນີ້? ໄປລອຍແກ້ມນ້ອງ ໄປລອຍ. ເຈົ້າບໍ່ມັກຟັງບໍ່ເພງໂຍະໆຫັ້ນນະ? ໄປລອຍແກ້ມນ້ອງ ໄປລອຍ. ໂອ້ຍ ຮ້ອນນີ້ກໍໄປລອຍ. ຮ້ອນນີ້ກໍໄປລອຍ. ມັນເປັນເພງຜູ້ເຖົ້າວ່າບໍ່ມັກແມ່ນບໍ່? ອັນນີ້ແຮງຍາວ. ແຮງຍາວ. ໂຍະໆເລີຍ. ວ່າເພິ່ນເວົ້າຄຳໄອ້ຂາກ້ອງນີ້ແຮງຍາວທາງນີ້ວ່າ ຈົນຍືດເຂົ້າໄປໃສ່ໜ້ານີ້ ຢູ່ໃນເພງຕາແລ້ວເນາະ. ໄປລອຍ ໄປລອຍໝອນຟ້ອນແລ້ວທາງນັ້ນ. ເອີ ຮ້ອງເພງໄປລອຍກໍຟ້ອນແລ້ວ. ບໍ່ ນ້ອງລິດກໍໄປງານດອງງານຫຍັງກໍໄປຢູ່ບໍ່? ເວລາເຂົາເອົາຜົວຫຍັງກໍໄປບໍ່? ແບບຢູ່ໃນບ້ານນີ້ນະ ງານດອງຫະ. ໄປສົ່ງໃຜ ໄປສົ່ງຫຍັງບໍ່ໄດ້ໄປບໍ່? ບໍ່. ອາລິດບໍ່ຄ່ອຍໄດ້ອອກງານ. ເຂົາບໍ່ໄດ້ມາຫາຊິບໍ່? ບໍ່ສູ້ ໄປກະໂມນໃຫ້ເຂົາມາຫາ ເຂົາໄປຫາ ບໍ່ໄດ້ໄປ. ເອີ ເຂົາໄມ່ມາຫາເນາະ. ເຂົາໄປຫາແຕ່ໂມນ. ໄປກະກາງຄືນກະເຕັ້ນບໍ່? ເຈົ້າກໍເຕັ້ນບໍ່? ເອີ ຕາເຫັນ ເຕັ້ນເລີຍ. ເຕັ້ນເພງນະ ເຕັ້ນເນາະ. ເຕັ້ນແນວໃດລິດ ເຈົ້າເຕັ້ນແນວໃດ ເຕັ້ນໃຫ້ເບິ່ງແດ່. ເຕັ້ນແນວໃດ? ເອີ ເຕັ້ນແນວນັ້ນ ແນວໃດກໍເຕັ້ນ. ໃຫຍ່ເລີຍ ແນວໃດອະ? ແດນໂລດ ເພງແດນໂລດບໍ່? ແນວໃດ ເຕັ້ນແບບໃດ? ງັດທັງງັດ ງັດທັງງັດ. ງັດທັງງັດ. ເອົ້າ ເຕັ້ນບໍ່? ງັດທັງງັດກໍເຕັ້ນບໍ່? ເຂົາບໍ່ໄດ້ເປີດງັດທັງງັດ. ເອີ ແຕ່ວ່າເຕັ້ນເພງອື່ນບໍ່? ເພງງັດທັງງັດ. ເພິ່ນເວົ້າລະງັດທັງງັດ. ບໍ່ແມ່ນງັດທັງງັດ ງັດທັງງັດ ເພງງັດທັງງັດ. ບໍ່ ອາລິດມັກເຕັ້ນອີ່ຫຼີໃນເພງຫຍັງ? ເພງແດນແຫຼະ. ເພງແດນ ແດນທົ່ວໄປ. ເອີ ແນວນີ້ບໍ່? ເຈົ້າເຕັ້ນແນວໃດ? ເອີ ບໍ່ຮູ້ແຫຼະ. ຫຼືວ່ານີ້ບໍ່? ບໍ່ ເຈົ້າເຕັ້ນແນວນັ້ນ ເວົ້າຄົນໜຶ່ງ ເຈົ້າ. ເຄີຍເຫັນຄົນຖ່າຍລົງຢູ່ ຈຳແຕ່ອາລິດນີ້ແຫຼະ. ແບບນີ້ນະ. ເອົາ ເຫັນມີຄົນຖ່າຍລົງຕິກຕັອກນະ ເຫັນລືເຕັ້ນແບບນີ້. ບໍ່ແມ່ນນະ ຂ້ອຍກໍເຄີຍ ຄົນຄືຄົນຊື່ໆເນາະ. ກາງເວັນ. ຮະ? ກາງເວັນ. ເອີ ກາງເວັນ. ຂ້ອຍເຕັ້ນແຕ່ກາງຄືນ. ໂອ້ຍ ກາງຄືນບໍ່ເຫັນ. ເອີ ກາງຄືນ. ໂອ້ຍ ແບບນີ້ເລີຍໄດ໋ ແບບນີ້ໄດ໋. ບໍ່ ວ່າເຈົ້າເອງແບບນັ້ນ. ເຈົ້າເອງເຕັ້ນເນາະ. ເຈົ້າເອງເຕັ້ນອັນນັ້ນ. ເຂົາຖ່າຍລົງຕິກຕັອກນະ ອ້າຍຈຳໄດ້ຢູ່. ຂ້ອຍບໍ່ເຄີຍເຕັ້ນ. ສຽງຕູ້ດັງໆເດ້ ມື້ນັ້ນເຮັດຕຶ້ງ ຕຶ້ງ ຕຶ້ງເລີຍ. ແມ່ນແລ້ວ. ມີຄົນມາຖ່າຍຢູ່ບໍ່? ຖ່າຍອາລິດເຕັ້ນຢູ່ບໍ່? ຮະ? ແບບເຂົາຖ່າຍແບບເຂົາຖ່າຍຫຼິ້ນຖ່າຍຫຍັງເດ້ ແລ້ວເຂົາໂພສເລີຍ ເຫັນອາລິດເຮັດແບບນີ້. ບໍ່ ສ່ຽວເຈົ້າຖ່າຍ. ຮະ? ສ່ຽວບໍ່ທຸກນີ້ແຫຼະ. ບໍ່ ສ່ຽວອ້າຍ. ມີໃຜອີກສ່ຽວອ້າຍ? ເຂົາບອກວ່າສ່ຽວເຈົ້າ. ຜູ້ໃດບັດນີ້? ຢູ່ບົວລະພາ. ຢູ່ບົວລະພາ. ເອົາເປັນສ່ຽວອ້າຍ. ສາຍຄຳ. ສາຍຄຳບໍ່? ບໍ່ ລາວບອກວ່າເຈົ້າເຄີຍນອນເຮືອນລາວ. ອ້າວ. ໂອ້ ບັກຫຳນັ້ນບໍ່? ບັກຫຳ. ຮະ ກໍບັກຫຳນະ. ແມ່ນ. ເອີ ອາລິດເຕັ້ນໄປນີ້ໄດ໋. ອາຈານຄຳພູມີນະບໍ່? ຮູ້ແລ້ວ ລາວບອກວ່າລາວຮູ້ຈັກເຈົ້າ. ໂອ້ ຄົນດຳໆແມ່ນບໍ່? ສູງໆແມ່ນບໍ່? ເອີ ດຳໆ. ໂອ້ຍ ແມ່ນແລ້ວຊັ້ນນະ. ໄປເຫັນເຈົ້າຢູ່ໃສ? ເຈົ້າໄປຫຼິ້ນຢູ່ໃສ? ຢູ່ດອງລະ ເຂົາເອົາຕູ້ໄວ້. ດອງບ້ານໃດ? ດອງບ້ານຂ້ອຍນີ້ແຫຼະ. ໂອ້ ລາວລະມານີ້. ມາເປີດຕູ້. ມາເປີດຕູ້. ເຂົາກໍຖ່າຍລົງແລ້ວເນາະ. ມື້ອາລິດເຕັ້ນຍົກມືດຽວຫັ້ນໃດ໋ ຍົກມືແຂນດຽວໄປນີ້ຫັ້ນໃດ໋. ຄົນຈ່ອຍໆບໍ່? ແມ່ນລະ. ຈ່ອຍໆ ສູງ ໆ. ຈ່ອຍໆ ສູງ ໆ. ມີໜວດຕົງນີ້. ມີໜວດຕົງນີ້. ໂອ້ ມີໜວດຕົງນີ້. ເອີ ແມ່ນແລ້ວ ຢ້ານບັກຫຳນັ້ນແຫຼະ. ເຂົາບັກຫຳ. ໂອ້ ເອົ້າ ແບບເຂົາຮັກເຂົາແພງເດ້ ພໍ່ແມ່ຮັກແພງ ເອີ້ນບັກຫຳ ບັກຫຼ້າ ບັກຫຼອຍນີ້ ເຫັນບໍ່? ຄົນແມ່ຍິງຊື່ໝາກໍຍັງມີ. ອັນ ນາງໝາ ບໍ່ເຫັນບໍ່? ບ້ານຄົກປູນເດ້ ເອີ້ນ ບ້ານກອຍ ຊື່ອາຍາໝາ. ບໍ່ເຫັນ. ອາຍາໝາ. ອາຍາໝາ. ອາເຈົ້າ. ບໍ່ເຫັນບໍ່? ຊ່ວງໜຶ່ງເນາະ ຖ້າເຮົາຊື້ອັນ ຫຍັງວ່າ ຫຳແບ້ມາໃຫ້ ມາກ້ອຍໃຫ້ກິນຕອນນັ້ນ. ເຈົ້າກໍກິນແລ້ວເດ້. ກິນແລ້ວເດ້ເນາະ. ເຈົ້າກິນບໍ່ປີນີ້? ອ້າຍກ້ອຍຫຳແບ້. ຫຳແບ້. ອ້າຍກ້ອຍຫຳມາໄດ້. ຂ້ອຍບໍ່ໄດ້ກິນຫຳ. ອ້າຍກ້ອຍນີ້ໄດ້ຫຳແບ້. ເຈົ້າບໍ່ໄດ້ກິນເນາະ ມີແຕ່ສະມາກິນເນາະ. ມີແຕ່ອ້າຍສີຫອມວ່າກິນບໍ່ ກ້ອຍຫຳອັນນີ້ເນາະ. ອາລິດກໍກິນບໍ່? ຂ້ອຍບໍ່ກິນ. ເອີ ແຕ່ວ່າຫຳແບ້ລາວກິນຢູ່. ແຕ່ເກົ່ານີ້ກິນຢູ່ບໍ່ຫຳແບ້? ຂ້ອຍມັກກິນຫຳ. ເອີ ແຕ່ວ່າຫຳແບ້ລາວກິນ. ອັນນີ້ພັດ ຂ້ອຍວ່າກິນບໍ່? ບໍ່ ລາວບໍ່ກິນຫຳແບ້ ແບບຫຳງົວຫຳຫຍັງກິນແມ່ນບໍ່? ຂ້ອຍບໍ່ເຄີຍກິນຫຳ. ກິນແລ້ວເຈົ້າມາ. ເອົ້າ ຕ້ອງຂໍໂທດຂໍອະໄພແດ່ ເວົ້າຕະຫຼົກໂປກຮາຊື່ເດີເນາະ ພໍໄດ້ ພໍໄດ້ຫົວ ພໍໄດ້ຫົວ ພໍໄດ້ເຫັນຮອຍຍິ້ມນ້ອງອາລິດເພິ່ນ. ແບບງູນີ້ອາລິດກໍກິນບໍ່? ງູ ແຮງບໍ່ກິນລະ ແຮງໄກລະ. ກິນງູ. ກິນບໍ່ງູ? ກິນງູ. ເອົາແລ້ວ ຄຳກ່ຽວເປັນງູເດ້ນີ້ເນາະ. ໂອ້ ກິນແບບ ແບບແຕ່ເກົ່າອາລິອາລໍນີ້ ລີງກໍກິນບໍ່ແຕ່ເກົ່າເອີຍ? ໂອ້ ມັນນ້ອຍເດ້. ໂອເຄ ຊີມເບິ່ງ ແຊບແລ້ວບໍ່? ເດັບບອຍ. ບອຍ ເປັນຈັ່ງໃດ ລົດຊາດໂອເຄບໍ່? ຈາງ ຈາງ. ເຕຍບອຍ ເຕຍບອຍນີ້ມັນຈາງເກີ. ສຽງລົດຕົດເນາະ. ນັ້ນ ລົດຕົດ ມີລົດຕົດ ມັນຈະໂອເຄແລ້ວນະ ອາລິດເອີຍ ຊີມເບິ່ງແລ້ວບັດນີ້ນະ. ເດັບແຮກບອຍ. ເຮີບໍ່ຕຸກຊີມນຳແດ່ເດີ. ເອົາໂຕຮ້ອນໆໂລດ ໃຫ້ບໍ່ຕຸກ. ຂຶ້ນໜ້າພີ້ແຫຼະ. ປິ່ນໜ້າມາພີ້ລະຊີມ. ບໍ່ໄດ້ ຈະຮູ້ວ່າແຊບບໍ່ແຊບເລີຍ. ວິທີຂອງເພິ່ນອັນນັ້ນໃດ໋. ປິ່ນທາງຂວາ. ອັນນັ້ນນະ. ເປັນຈັ່ງໃດ ເປັນຈັ່ງໃດ? ເກືອຫຼາຍ. ເກືອຫຼາຍ ມັນຈະເຄັມບໍ່? ເອົາໃຫ້ອ້າຍສີຫອມຊີມ. ເພີ່ມນ້ຳ. ເອີ ເພີ່ມນ້ຳ ມີວິທີ ພໍແລ້ວ. ແບບວ່າເຮົາຕົ້ມໄປໃຫ້ເຕັມມັນແຫ້ງ ແຫ້ງເຄັມແລ້ວເນາະ. ນີ້ແຫຼະ. ບໍ່ແຊບເນາະ. ນິດໜ້ອຍ ພໍແລ້ວ. ໄດ້ແລ້ວບໍ່? ໄດ້ແລ້ວເນາະ. ໂອເຄ ໂອເຄແລ້ວ. ລົງໂລດ. ຄຳບໍ່ເຄັມປານໃດ ພໍດີ. ໄປ ໄດ້ ພໍດີລົດ ຄຳໆ. ເຫັນແຕ່ກະປ໋ອງ ປ໋ອງໜຶ່ງມາ ມາປູດ. ເຈົ້ານ້ອຍ ເຈົ້ານ້ອຍບໍ່ໄດ້ກົງ. ຕ້ອງໃຊ້ຜູ້ໃຫຍ່ເດ້. ລາວເອົາໄມ້ປູດເລີຍ. ໄມ້ປູດ. ແສບຕາ ຕອນເຮົາຢູ່ຕ່ຳນີ້ບໍ່ແສບ ຂຶ້ນສູງແລ້ວແສບ ບາດນີ້ຄວັນມັນຂຶ້ນເທິງເນາະ. ດອກ ເປົ່າ ດອກເດ ນະ ເປົ່າ ລະເບີດເປົ່າມາ. ເອົາໃຫ້ອາລິດຕັກບາດນີ້ ຕັກອີກນະ. ນ້ອງອາລິດກຳລັງຕັກ ຕັກອົບໄກ່. ມື້ນີ້ເປັນວັນທີ່ມີຄວາມສຸກ ແລະກໍອົບອຸ່ນທີ່ສຸດເນາະ ມີທັງອ້າຍທັງພີ່ທັງນ້ອງເນາະ ມາຕຸ້ມມາຫໍ່ມາໂຮມ ມາຢ້ຽມຢາມຖາມຂ່າວນ້ອງອາລິດຄົນງາມມື້ນີ້ເນາະ ສາວງາມບ້ານປ່າ ເພິ່ນເຮັດແກງໄກ່ ຂົ້ວໄກ່ ຂົ້ວໄກ່ບ້ານເນາະ ຂົ້ວໄກ່ບ້ານ. ພາສາບຣູວ່າແອດດ້ວຍບໍ່ນີ້? ແອດດ້ວຍ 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 ເຮັດບໍ່ຈັ່ງ. ອໍ ເວລາອາລິດເວົ້າພາສາບຣູນີ້ຄັກໆ ບລຸມລຸຍ ບລຸມລຸຍໄປເລີຍ. ຮຽບຮ້ອຍເນາະ ບ່ວງເດ້ບັດນີ້. ຕາໄປກັນເຂົາ ດີນນ້ອງສາວຕົວເອງ ເພິ່ນດີນນ້ອງສາວເພິ່ນ ຈືນແລ້ວແສບຕາເນາະ. ເພື່ອນບໍ່ນັ້ນຊະນະ ຄືເຮັດເຮີ້ຍດຽວນີ້ເນາະ. ຜີນີ້ເວົ້າໄດ້ ກະມຸ້ຍ ກະມຸ້ຍ. ຄັນຜີເຂົານັບຖືກໍເອີ້ນວ່າຢ້ຽງ ຢ້ຽງເອີຍ. ຄັນຜີຢູ່ດົງຢູ່ປ່າແບບຢ້ານຜີຄົນຕາຍນະ ກະມຸ້ຍ ກະມຸ້ຍ. ຢ້ານບໍ່ກະມຸ້ຍ? ກໍໂອ້ຍ ຢ້ານບໍ່? ໄປ ຮຽບຮ້ອຍ ມື້ນີ້ອອກມາ ອັນ ໃຫ້ອາຊີຮອງເອົາຕິບເຂົ້າ ເຈົ້າເອົາຍໍໆ ອັນນັ້ນເລີຍ. ມາໃຫ້ເທີຕິບເຂົ້າ. ເອີ ມາ ຢ່າໃຫ້ຄວາມເດີ. ຫຶ ແມ່ນຫຍັງ? ຫົວຕຳບໍ່? ຕຳແປ້ນ. ໄປ ມາແມ່ ຈະດ້ວຍນຳກັນເລີຍໄດ້ນີ້ ສາທຸເດ້. ຈາໂຍງລົດ ເລີຍພໍໄປແລ້ວ ໄປເລີຍ ພໍເດ້. ໄປແລ້ວ ໂອ້ຍ ກິນເຂົ້າກິນນ້ຳເດີມື້ນີ້ເດີ ນີ້ ມາ. ວ່າບໍ່ແຊບເດ້ ອາຫານໄກ່ຊ່ຳນີ້ວ່າບໍ່ແຊບ. ຈັກສ່ຳໃດເນາະ ຈັກຊິແຊບເນາະ. ກິນເຂົ້າແລງ ທີມງານເຮົາ. ມາ ພີ່ນ້ອງປ້ອງປາຍ ໝົດສູ່ຄູ່ສູ່ຄົນ ມາກິນເຂົ້າແລງນຳກັນ ມື້ນີ້ຢູ່ບ້ານນ້ອງອາລິດເດີ. ຂອງ FC ກິນເຂົ້າແລ້ວອາລິດ? ມາເດີ FC ກິນເຂົ້ານຳກັນເດີ. ໂອ້ ໄດ້ຫຍັງກິນເນາະມື້ນີ້ເນາະ? ໄດ້ໄກ່. ໄດ້ໄກ່ບໍ່? ໂອ້ຍ ອາຫານຄືເປັນຕາແຊບແທ້ເນາະ ອີຫຼ້າເນາະ. ມື້ນີ້ເຮັດຂົ້ວໄກ່ປັນຈຸອ້າຍກິນເນາະ. ນີ້ໄກ່ນີ້ບໍ່ແມ່ນໄກ່ທຳມະດາເດ້ ໄກ່ວິລະພຸ້ນເດ້ນີ້ນະ ພີ່ນ້ອງເອີຍ. ໄກ່ຜູ້ໄທ. ໄກ່ຜູ້ໄທເດ້ນະ. ເຈົ້າເຄີຍກິນໄກ່ຜູ້ໄທ? ໄກ່ຜູ້ໄທ ເປັນຈັ່ງໃດ ໄກ່ຜູ້ໄທແຊບບໍ່? ແຊບ. ແຊບເນາະ. ເອົາແຊບແລ້ວລົງມືກິນໃຫ້ FC ເບິ່ງດູ. ພາສາບຣູເອີ້ນວ່າແອ້ມ. ອີຫຼ້າບໍ່ໄດ້ເດີນທາງ. ເຈົ້າລົງແລ້ວ. ເອົາວ່າແຈ່ວແມງດາ ເຮົາຢູ່ຊື່ກໍເໝືອນບໍ່ຫຍັງເນາະ. ເອົາມາດູ. ໂອ້ຍ ຄັກແທ້. ເອົາແຈ່ວແມງດາກ່ອນ. ເອົາແຈ່ວແມງດາມາພ້ອມນີ້ ແຊບໆ ເນາະ. ກັບໜຶ່ງເລີຍເນາະ. ມາພີ່ນ້ອງ ກິນເຂົ້າກິນນ້ຳນຳກັນເດີ ຢູ່ເຮືອນນ້ອງອາລິດນີ້ເນາະ. ກິນກ່ອນ ເນາະ ກ່ອງນີ້ເນາະ. ອ້າວ ບໍ່ໄດ້ມາເຫັນນ້ອງອາລິດແຕ່ດົນໆ ແລ້ວເນາະ FC ກໍຢາກໃຫ້ມາຫາເນາະ. ຄົນຖາມມາຫຼາຍໆ ຄ່າດອງເທົ່າໃດວ່າ ຊິເອົາແທ້ບໍ່ ຊິໄປຂໍໄດ້ນີ້ວ່າ ອຶກກະທຶກລຶກນອງ ພີ່ນ້ອງເອີຍ. ຢາກມາຂໍນ້ອງອາລິດ. ຄິດຮອດນ້ອງອາລິດ ຢາກມາຂໍຜູ້ມັກຜູ້ແພງເພິ່ນຫຼາຍໆ FC ເພິ່ນໜາແໜ້ນໄປພີ່ນ້ອງເອີຍ. ມື້ນີ້ໄດ້ມາຫານ້ອງສາວເພິ່ນແລ້ວເນາະ. ນີ້ຍິ້ມເປີຍ ເອົາຍິ້ມ ຍິ້ມ. ຄົນງາມເນາະ. ຫວັງວ່າຊິໄດ້ອັນນັ້ນ ມາວ່າບັດທ້າຍ. ພັດລົມກໍມາ ຕອນມາໄປນີ້ແຫຼະ. ມາ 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 ກິນເຂົ້າແລ້ວບັດນີ້. ເອົາແບບນີ້ອີ່ຫຼີແຫຼະ ຕອນມາ ຄອມງໍແງກງໍແງກແລ້ວເນາະ. ນັ້ນແຫຼະ ມັນຈຶ່ງຕາຍ. ພໍເນາະ. ເອົາເລີຍ. ໄດ້ແລ້ວບໍ່? ເອົາ ຄລິບນີ້ກໍຈົນຄ່ຳຈົນມືດພີ່ນ້ອງເອີຍ. ກໍມາແຕ່ເບື້ອງຕົ້ນເນາະ ແຕ່ເຮົາກໍ FC ຜູ້ໃຫຍ່ໃຈບຸນຈາກປະເທດໄທເນາະ. ກໍເພິ່ນເຮັດວຽກຢູ່ເມືອງຫົງສາ ແຂວງໄຊຍະບູລີ ເພິ່ນເປັນຄົນໄທນີ້ແຫຼະ. ເພິ່ນກໍເຄີຍຝາກເງິນມາໃຫ້ອາລິດຫຼາຍເທື່ອເດ້ ທີ່ເດີນທາງມາແຕ່ລະເທື່ອເລີຍ. ແລະມື້ນີ້ເພິ່ນເຊີໄພກ່ອນປີໃໝ່ເນາະ ກ່ອນປີໃໝ່ລາວ ເພິ່ນລະໃຫ້ບ່າວຕຸກນີ້ເນາະ ມາມອບນີ້ແຫຼະ ພັດລົມ. ເຫັນອາລິດນີ້ບໍ່ມີພັດລົມເນາະ ກໍເລີຍເອົາພັດລົມນີ້ມາໃຫ້ບ່າວຕຸກນີ້ ຊື້ພັດລົມນີ້ມາໃຫ້ ແລ້ວກໍສາຍປັກເສຍນີ້ເນາະ ຄືມື້ເວັນນີ້ເນາະ ເຫັນນຳກັນເນາະ. ມາແລ້ວບັດນີ້ແຫຼະ ດ້ວຍໜຶ່ງກໍດ້ວຍເສັ້ນໄລຍະທາງເນາະ ແລ້ວກໍເສັ້ນທາງກໍຄ່ອນຂ້າງໂຫດແດ່ເນາະ ແລ້ວກໍເລີຍເຮັດໃຫ້ພັດລົມເຮົາຊື້ມານີ້ ມັນໄດ້ກະແທກກະທັງນັ້ນນີ້ ກໍເລີຍເຮັດໃຫ້ສາຍໄຟທາງດ້ານໃນນະຂາດເນາະ. ກໍຄືທີ່ໄດ້ເຫັນໃນຄລິບວິດີໂອທັງສາມຄົນເຮົານັ້ນແຫຼະ ເພາະວ່າເສັ້ນທາງກໍຄືໄດ້ເຫັນນຳກັນຫັ້ນແຫຼະ ຈັກຂີ້ຝຸ່ນຈັກອີ່ຫຍັງຕ່າງໆເນາະ ເລີຍເຮັດໃຫ້ພັດລົມນີ້ເພ ແລ້ວບ່າວຕຸກຊິເອົາພັດລົມນີ້ກັບຄືນໄປແປງເນາະ ແຕ່ວ່າບໍ່ເອົາພັດລົມໂຕນີ້ມາໃຫ້ນ້ອງໄດ໋ ແລ້ວຊິຊື້ພັດລົມໃໝ່ໃຫ້ນ້ອງມື້ອື່ນເນາະ ຊິເອົາພັດລົມໃໝ່ໃຫ້ ແຕ່ໂຕນີ້ຊິເອົາໄປແປງເນາະ ເອົາໄປແປງແລ້ວຊິເອົາໄປໃຫ້ສ່ຽວຊະໂຕນີ້ເນາະ ຊິເອົາໄປໃຫ້ສ່ຽວຈັນທາປະຢູ່ນັ້ນເນາະ ເພາະວ່າບ່າວຕຸກມາກໍໄດ້ແວ່ນອນນຳຕະຫຼອດເນາະ ແລ້ວກໍນີ້ເປັນເງິນຈຳນວນ 1 ລ້ານກີບເນາະ ມອບໃຫ້ນ້ອງອາລິດເນາະ ອັນນີ້ເປັນຂອງຂວັນປີໃໝ່ເດີ ຂອງຂວັນປີໃໝ່ເດີແມ່ເດີ ນີ້ 1 ລ້ານກີບນີ້ ຊຸດກ່ອນກໍເອົາມາມອບໃຫ້ ຈັກເທົ່າໃດວ່າເອົາມາໃຫ້ຕອນນັ້ນ 2 ລ້ານ ເອີ 2 ລ້ານ ຊຸດກ່ອນເອົາມາໃຫ້ 2 ລ້ານ ຕອນເຈົ້າບໍ່ຢູ່ ຈັກເຈົ້າໄປໃສຕອນນັ້ນ ໄປທາງໄຮ່ ໄປທາງໄຮ່ເນາະ ຊຸດກ່ອນລະ 2 ລ້ານ FC ຈາກອາເມລິກາ ອັນນີ້ FC ຈາກປະເທດໄທ ຕົວນີ້ເອົາ ຈັບເອົາ ເອີ ດຽວຖ່າຍຮູບນຳໄດ໋ ຈັກໜ້ອຍ ສົ່ງບອກເພິ່ນເນາະ ເພາະວ່າເພິ່ນກໍຢາກເຫັນແດ່ເນາະ ເພິ່ນບອກວ່າ ຝາກຄວາມຄິດຮອດຄິດເຖິງເຖິງອາລິດແດ່ເດີ ເພິ່ນບອກວ່າເນາະ ເພິ່ນກໍເຮັດວຽກເຮັດງານຄືກັນ ເອົາຖ່າຍໃຫ້ແດ່ ເອົາ ດຽວຊິຈັດ ຈັກໜ້ອຍເພິ່ນບໍ່ເຊື່ອໄດ໋ເນາະ ມາແລ້ວກໍ ເອົາ ລົງຕັກບໍ່ ນອນ ເອົາລົງຕັ້ງ ລົງຕັ້ງ ສົ່ງໃຫ້ເພິ່ນ ເອົາຍິ້ມແດ່ແມ່ ອາລິດ ແນມກ້ອງໂທລະສັບພີ້ເດີ ແນມກ້ອງໂທລະສັບ ເຈົ້າ ເດີ ໜຶ່ງ ສອງ ສາມ ໂອເຄ ໂອເຄ ເອົາ ຈັບເອົາ ນີ້ ເປັນໃດແມ່ ດີໃຈບໍ່ ມີຄົນຮັກຄົນແພງລູກສາວ ດີໃຈ ດີໃຈເນາະ ເອົາອອກໃສ່ໂທລະສັບ ພັດລົມນີ້ ບໍ່ໄດ້ເຫັນແລ້ວໂຕນີ້ ມາ ເຈີເດ້ ເລີເດ້ ເອາະເດ້ ນີ້ເດ້ ຮະ ເຈີແລ້ວ ຢ່າຟ້າວເຈີ ຫຍັບເຂົ້າມາກ່ອນແຫຼະ ມາໃກ້ໆລູກພີ້ ຊິສຳພາດນີ້ ແມ່ກັບລູກກໍນັ່ງເຄີໆກັນ ໂອ້ຍ ໃກ້ກັນ ຮ້ອນໆ ສ່ຳຜູ້ບ່າວກັບຜູ້ສາວ ໂອ້ຍ ກູວ່າແລ້ວແມ່ນ ເຫັນບໍ່ ຢາກເບິ່ງອາລິດເປັນແບບໃດນະ ໃຫ້ເບິ່ງແມ່ແລ້ວ ຄ້າຍໆຄືກັນເລີຍ ຄືກັນ ທ່າທາງ ຫຍັບເຂົ້າມາ ບໍ່ແມ່ນຜູ້ບ່າວກັບຜູ້ສາວ ໂອ້ຍ ນີ້ກັນແລ້ວອະ ຫຍັບເຂົ້າມາ ອາລິດຫຍັບອອກ ຫຍັບເຂົ້າໄປອີກ ເຈົ້າຈັກໜ້ອຍ ຢູ່ນີ້ ຢູ່ນີ້ ຢາກຢູ່ໃກ້ຜູ້ບ່າວນີ້ ຢາກຢູ່ໃກ້ແຟນນີ້ ແຟນມາກໍໃສ່ກາໄວ້ໃສ່ແຟນ ອາຢາ ມື້ອື່ນນີ້ຊິຊື້ມາໃຫ້ໃໝ່ອີກ ທົດແທນເນາະ ພີ່ນ້ອງເນາະ ເຮັດແນວໃດມັນເປມັນເພ ບໍ່ມີໃຜຢາກໃຫ້ເປເພ ເອົ້າ ມີແຕ່ອາລິດນີ້ບອກຜູ້ໃຫຍ່ໃຈບຸນເພິ່ນນັ້ນ ທີ່ເພິ່ນມອບເງິນນີ້ໃຫ້ຫຼິ້ນສົງການນີ້ເນາະ ແລ້ວກໍມີປັກໄຟນີ້ ແລ້ວກໍມີພັດລົມນີ້ໃຫ້ ມື້ໜ້າຊື້ໃຫ້ໃໝ່ ໂຕນີ້ ມີຫຍັງຢາກບອກເພິ່ນ ບອກເພິ່ນເລີຍ. ຂອບໃຈຫຼາຍໆເດີ ທີ່ຝາກເງິນມາໃຫ້ ທີ່ຊື້ພັດລົມໃຫ້ ຂໍໃຫ້ອາຍ ເອົາວ່າປະມານນີ້ ຂອບບຸນຂອບຄຸນ ເອົາວ່າແນວຂອບບຸນ ໂອ້ຍ ຂ້ອຍອາຍ ຊິອາຍຫຍັງ ເວົ້າຕາມອ້າຍນີ້ ຂໍຂອບບຸນຂອບຄຸນ ອາຍນັ້ນຫົວ ອາຍໃຜຫົວ ໜ້າອາຍແຕ່ເປັນແນວນີ້ ເອີ ລາວເປັນຄົນຕະຫຼົກ ໜ້າອາຍແຕ່ເປັນແນວນີ້ ນົບມືຂຶ້ນລູກ ນົບມືຂຶ້ນ ນົບມື ປະມານນີ້ ປະມານນີ້ ຂໍຂອບບຸນຂອບຄຸນ ຂໍຂອບບຸນຂອບຄຸນ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ທີ່ເມດຕາ ທີ່ເມດຕາ ຫຼານນ້ອຍອາລິດ ຫຼານນ້ອຍອາລິດ ທີ່ຊື້ ທີ່ຊື້ ພັດລົມ ພັດລົມ ກັບປັກເຊຍ ກັບປັກເຊຍ ພ້ອມມອບເງິນ 1 ລ້ານກີບ ພ້ອມມອບເງິນ 1 ລ້ານກີບ ນ້ອງເອງ ນ້ອງເອງ ກໍບໍ່ມີຫຍັງຈະມອບໃຫ້ ກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ ນອກຈາກຄຳອວຍພອນ ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ສາທຸ ເອີ ປະມານນີ້ແຫຼະເນາະ ບໍ່ມີຫຍັງຫຼາຍເດີ ອັນນີ້ກໍຖືວ່າເປັນນາງເອກເບີໜຶ່ງຕະຫຼອດການຂອງຊ່ອງບ່າວຕຸກເນາະ ທີ່ວ່າ FC ທີ່ໄດ້ເຫັນຄລິບຂອງນ້ອງເພິ່ນດ້ວຍຄວາມໃສຊື່ບໍລິສຸດເນາະ ໂດຍທີ່ວ່າບໍ່ມີການເສແສ້ງເນາະ ແລະກໍໄດ້ຊ່ວຍເຫຼືອສົ່ງເສີມເພິ່ນດ້ວຍດີຕະຫຼອດມາຈົນເຖິງປັດຈຸບັນນີ້ ກໍຕ້ອງຂໍຂອບຄຸນຂອບຄຸນອີກເທື່ອໜຶ່ງກັບຜູ້ໃຫຍ່ໃຈບຸນ ແລະ ພາລະກິດຂອງບ່າວຕຸກໃນມື້ນີ້ທີ່ເດີນທາງມາ ທີ່ມາມອບເງິນໃຫ້ພ້ອມດ້ວຍນີ້ແຫຼະ ເອົາຜູ້ບ່າວນ້ອຍມາໃຫ້ນ້ອງອາລິດເນາະ ກໍຖືວ່າສຳເລັດແດ່ ແຕ່ກໍຍັງບໍ່ສຳເລັດ ເພາະວ່າພັດລົມນີ້ໃຊ້ການບໍ່ໄດ້ເນາະ ບ່າວຕຸກມື້ອື່ນຕ້ອງຮັບຜິດຊອບອີກ ກໍຄືຕ້ອງໄດ້ໄປຊື້ພັດລົມໃໝ່ມາໃຫ້ນ້ອງເພິ່ນເນາະ ເພາະວ່າມື້ນີ້ກໍຈະອົດເອົາສາກ່ອນເດີ ນອນຮ້ອນໄປສາກ່ອນ ໂດຍ ມື້ອື່ນຈັກຊິມາອີກເນາະ ເອົ້າ ກໍບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ທີມງານເຮົາກໍເດີນທາງມາມື້ນີ້ກໍເກືອບ 100 ກວ່າກິໂລເນາະ ບຸກບັ່ນເພື່ອຊິມາຫານາງເອກຄົນງາມນີ້ເນາະ ກໍຫວັງວ່າ FC ທຸກໆທ່ານເນາະ ທີ່ໄດ້ເຫັນຄລິບ ທັງສາມອ້າຍນ້ອງເຮົາທີ່ໄດ້ມາຖ່າຍນ້ອງອາລິດນີ້ ກໍອາດຈະແບ່ງປັນຄວາມສຸກໃຫ້ກັບຫຼາຍໆຄົນທີ່ຄິດຮອດຄິດເຖິງນ້ອງອາລິດເນາະ ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ ບ່າວຕຸກ ແລະ ນ້ອງອາລິດ ຂໍລາໄປກ່ອນນະ ສະບາຍດີ. ແນມບໍ່ເຫັນທາງເລີຍ ຝຸ່ນ ໂທ້ ຫາກັນບໍ່ເຫັນ. ເຫັນແຕ່ແສງໄຟ. ກາງເວັນບໍ່ເຫັນເດ້ ກາງຄືນຍັງເຫັນໜ້ອຍໜຶ່ງ. ເຫັນແຕ່ກົ້ນລົດແດງຫຸ່ນໆ. ໂທ້ ບໍ່ເຫັນຫົນທາງ. ເລືອກລົງວ່າລົງຂຸມໃດ.